ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານທີ 16 ທັນວາ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສານ ທິບປະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສານ. ເຈົ້າ ທ່ານຜູ້ຊົມ ເຊັ່ນເຄີຍ ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ນຳພາຄະນະຜູ້ແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢ້ຽມຢາມທາງການຢູ່ສາທາລະນະລັດເກົາຫຼີ ໃນລະຫວ່າງວັນທີ 14 ຫາ 15 ທັນວາ 2025 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ໂດຍຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ລີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ນຳພາຄະນະຜູ້ແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢ້ຽມຢາມຢ່າງເປັນທາງການທີ່ສາທາລະນະລັດເກົາຫຼີ ໃນລະຫວ່າງວັນທີ 14 ເຖິງວັນທີ 15 ທັນວາ 2025 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ເຊິ່ງການຢ້ຽມຢາມດັ່ງກ່າວນີ້ແມ່ນໄດ້ມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ຮ່ວມສະເຫຼີມສະຫຼອງສາຍພົວພັນທາງການທູດຄົບຮອບ 30 ປີ ໃນປີ 2025 ນີ້ ຄືນັບແຕ່ວັນທີ 25 ຕຸລາ 1995 ເຖິງ 25 ຕຸລາ 2025 ແລະ ເປັນການຢ້ຽມຢາມສາທາລະນະລັດເກົາຫຼີໃນຮອບ 12 ປີ ໃນລະດັບການນຳສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າວັນທີ 15 ທັນວາ 2025 ທີ່ທຳນຽບປະທານາທິບໍດີແຫ່ງສາທາລະນະລັດເກົາຫຼີ ກໍໄດ້ມີການພົບປະສອງຝ່າຍ ລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພະນະທ່ານ ລີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ. ໂດຍສອງຝ່າຍໄດ້ມີການປຶກສາຫາລືກັນໃນຫຼາຍບັນຫາ ເພື່ອຊຸກຍູ້ການພົວພັນຮ່ວມມືສອງຝ່າຍໃຫ້ຂະຫຍາຍຕົວ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໂອກາດນີ້ ປະທານາທິບໍດີ ລີ ແຈມຽງ ກໍໄດ້ຕີລາຄາສູງຕໍ່ການມາຢ້ຽມຢາມຢ່າງເປັນທາງການຢູ່ສາທາລະນະລັດເກົາຫຼີໃນຄັ້ງນີ້ ຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກາຍເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງສາທາລະນະລັດເກົາຫຼີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດສາມທົດສະວັດທີ່ຜ່ານມາ. ໃນໂອກາດດຽວກັນ, ພະນະທ່ານປະທານປະເທດ ທອງລຸນ ສີສຸລິດ ກໍໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ການຕ້ອນຮັບອັນອົບອຸ່ນ ແລະ ສົມກຽດໃຫ້ແກ່ຄະນະຜູ້ແທນລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ພະນະທ່ານ ລີ ແຈມຽງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດເກົາຫຼີ ໃນເດືອນມິຖຸນາ ປີ 2025 ແລະ ຜົນສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດເອເປັກ 2025 ໃນເດືອນພະຈິກ 2025 ທີ່ຜ່ານມາ ແລະ ມີຄວາມຍິນດີທີ່ຈະສືບຕໍ່ເຮັດວຽກຢ່າງໃກ້ຊິດກັບພະນະທ່ານ ລີ ແຈມຽງ ເພື່ອສືບຕໍ່ຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໃຫ້ພັດທະນາຂະຫຍາຍຕົວ ແລະ ເລິກເຊິ່ງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນໂອກາດຂອງການພົບປະກັນໃນຄັ້ງນີ້, ທັງສອງຝ່າຍກໍໄດ້ເຫັນດີເປັນເອກະພາບ ປະກາດຍົກລະດັບສາຍພົວພັນທາງການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ຂຶ້ນເປັນຄູ່ຮ່ວມມືຮອບດ້ານ ເພື່ອຍົກລະດັບການຮ່ວມມືຂອງທັງສອງປະເທດໃນດ້ານຕ່າງໆ ໃຫ້ຂຶ້ນສູ່ລະດັບໃໝ່ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ ແລະ ສາທາລະນະລັດເກົາຫຼີ ໃຫ້ສູງຂຶ້ນກວ່າເກົ່າ, ກໍຄືເພື່ອພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາຢ່າງຍືນຍົງ ຢູ່ໃນພາກພື້ນ ແລະ ໃນໂລກ. ນອກນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືຫຼາຍບັນຫາເພື່ອຍົກສູງການຮ່ວມມື ເປັນຕົ້ນແມ່ນການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ການທ່ອງທ່ຽວ, ແຮງງານ, ການພັດທະນາພື້ນຖານໂຄງລ່າງ ແລະ ອື່ນໆ. ພິເສດ, ສອງຝ່າຍຍັງໄດ້ເປັນເອກະພາບທີ່ຈະຮ່ວມມືກັນຢ່າງໃກ້ຊິດໃນການແກ້ໄຂບັນຫາການປາບປາມອາຊະຍາກຳຂ້າມຊາດ, ໂດຍສະເພາະກໍແມ່ນການປາບປາມອາຊະຍາກຳທາງອອນລາຍ ແລະ ເຫັນດີໃຫ້ພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍປຶກສາຫາລືການຮ່ວມມືລະອຽດໃນອະນາຄົດ. ພ ພະນະທ່ານປະທານປະເທດ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ແກ່ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງສູງຕໍ່ການຮ່ວມມື ແລະ ສະໜັບສະໜູນອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນສາທາລະນະລັດເກົາຫຼີໃນໄລຍະທີ່ຜ່ານມາ, ໂດຍຜ່ານບັນດາໂຄງການຊ່ວຍເຫຼືອທາງການເພື່ອການພັດທະນາ, ໂຄງການກູ້ຢືມຈາກກອງທຶນຮ່ວມມືດ້ານການພັດທະນາເສດຖະກິດ ແລະ ໂຄງການພັດທະນາຊົນນະບົດຂອງລາວ, ໂຄງການເຊມາອຶນ ແລະ ໂຄງການອື່ນໆ ເພື່ອພັດທະນາຂະແໜງສາທາລະນະສຸກ, ການເກັບກູ້ລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ການພັດທະນາຊົນນະບົດ, ການພັດທະນາຊັບພະຍາກອນມະນຸດ ແລະ ອື່ນໆ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພິເສດແມ່ນການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການເປັນປະທານອາຊຽນປີ 2024 ໃຫ້ສຳເລັດຢ່າງຈົບງາມ. ພ້ອມນີ້, ພະນະທ່ານປະທານາທິບໍດີ ລີ ແຈມຽງ ກໍໄດ້ສະແດງຄວາມຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ໃນດ້ານແຮງງານ, ການສຶກສາ, ການພັດທະນາຊົນນະບົດ ແລະ ດ້ານອື່ນໆ, ກໍຄືການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ຜັນຂະຫຍາຍຍຸດທະສາດການເຊື່ອມໂຍງ ແລະ ເຊື່ອມຈອດເຂົ້າກັບພາກພື້ນ ເພື່ອຫັນປະເທດຈາກສະຖານະພາບທີ່ບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງກັບພາກພື້ນໃຫ້ສຳເລັດຕາມຄາດໝາຍ. ສອງຝ່າຍໄດ້ເຫັນດີເປັນເອກະພາບກັນໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ນັກລົງທຶນລະຫວ່າງສອງປະເທດ ແລະ ສະໜັບສະໜູນເຊິ່ງກັນແລະກັນໃນຂອບການຮ່ວມມືອາຊຽນ ສາທາລະນະລັດເກົາຫຼີ ແລະ ແມ່ນ້ຳຂອງ ສາທາລະນະລັດເກົາຫຼີ. ພາຍຫຼັງທີ່ມີການພົບປະສອງຝ່າຍ, ພະນະທ່ານ ທອງລຸນ ສີສຸລິດ ແລະ ພະນະທ່ານ ລີ ແຈມຽງ ໄດ້ເຂົ້າຮ່ວມເປັນພະຍານໃນພິທີລົງນາມເອກະສານການຮ່ວມມືລາວ ສາທາລະນະລັດເກົາຫຼີ ຈຳນວນສາມສະບັບ ໃນຂົງເຂດວຽກງານໄອຍະການ ແລະ ແຮງງານ. ໃນໂອກາດການຢ້ຽມຢາມສາທາລະນະລັດເກົາຫຼີໃນຄັ້ງນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ຮັບການເຂົ້າຢ້ຽມຄຳນັບຂອງປະທານສະມາຄົມມິດຕະພາບສາທາລະນະລັດເກົາຫຼີ ແລະ ລາວ ແລະ ປະທານກຸ່ມບໍລິສັດບູຢອງຈຳກັດຕື່ມອີກ. ສອງຝ່າຍໄດ້ຕົກລົງຍົກລະດັບສາຍພົວພັນລາວເກົາຫຼີ, ເກົາຫຼີລາວ ຂຶ້ນເປັນຄູ່ຮ່ວມມືຮອບດ້ານ. ມາຕໍ່ທີ່ງານມະຫະກຳການເງິນລາວ ຫຼື ລາວມັນນີເອັກສໂປ 2025 ໄດ້ໄຂຂຶ້ນພາຍໃຕ້ຄຳຂວັນ ການເງິນເພື່ອການເຕີບໂຕ ໂດຍການຮ່ວມມືກັນລະຫວ່າງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍລິສັດແຮັບປີ້ອີເວັນ. ເພື່ອເປັນການຮ່ວມສະເຫຼີມສະຫຼອງ 3 ວັນປະຫວັດສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 15 ທັນວາ 2025 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ, ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດແຮັບປີ້ອີເວັນ ໄດ້ຈັດພິທີເປີດງານມະຫະກຳການເງິນລາວ 2025 ຂຶ້ນຢ່າງເປັນທາງການ ພາຍໃຕ້ຄຳຂວັນ ການເງິນເພື່ອການເຕີບໂຕ ໂດຍການໃຫ້ກຽດເຂົ້າຮ່ວມຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍບັນດາການນຳຂັ້ນສູງຈາກພາກສ່ວນທີ່ກ່ຽວຂ້ອງ, ລວມທັງຕາງໜ້າຈາກສະຖານທູດ ແລະ ອົງການຈັດຕັ້ງສາກົນປະຈຳລາວ ທີ່ມີຕາງໜ້າທີ່ມາຈາກທົ່ວລະບົບສະຖາບັນການເງິນຂອງສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າຮ່ວມ ເພື່ອເປັນບ່ອນລວມສູນການເຜີຍແຜ່ແລກປ່ຽນຄວາມຮູ້ ແລະ ຂໍ້ມູນຂ່າວສານດ້ານເສດຖະກິດການເງິນ, ການທະນາຄານ ລະຫວ່າງຫຼາກຫຼາຍກຸ່ມຄົນ ຈາກທັງພາກລັດ, ເອກະຊົນ ແລະ ຈາກສາກົນ ເພື່ອປະກອບສ່ວນເສີມສ້າງຄວາມຮູ້, ຄວາມເຂົ້າໃຈໃຫ້ແກ່ມວນຊົນກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການພັດທະນາດ້ານການບໍລິການຂອງລະບົບສະຖາບັນການເງິນ, ດ້ານເຕັກໂນໂລຊີດ້ານການເງິນຂອງຫົວໜ່ວຍທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ທ່າອ່ຽງໃນອະນາຄົດ, ບົດຮຽນ ແລະ ທ່າອ່ຽງຂອງການພັດທະນາເຕັກໂນໂລຊີດ້ານການເງິນຢູ່ພາກພື້ນ ແລະ ສາກົນ, ການສົ່ງເສີມການເຂົ້າເຖິງແຫຼ່ງທຶນ, ເຂົ້າເຖິງການບໍລິການດ້ານການເງິນຮູບແບບຕ່າງໆ, ການປົກປ້ອງຜູ້ບໍລິໂພກທາງດ້ານການເງິນ, ພ້ອມທັງເປັນການສ້າງເງື່ອນໄຂໃຫ້ແກ່ພາກລັດ ແລະ ເອກະຊົນ, ໂດຍສະເພາະໃນລະບົບສະຖາບັນການເງິນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີໂອກາດເຮັດວຽກຮ່ວມກັນຢ່າງໃກ້ຊິດ ແລະ ທົ່ວເຖິງ. ງານວາງສະແດງຄັ້ງນີ້ມີ 83 ຫົວໜ່ວຍທີ່ນຳເອົາຜົນງານມາວາງສະແດງຕະຫຼອດໄລຍະການຈັດງານ. ໃນແຕ່ລະມື້ມີຫຼາກຫຼາຍກິດຈະກຳໄວ້ສຳລັບຜູ້ທີ່ເຂົ້າຮ່ວມງານ ເຊັ່ນ ການສົນທະນາແລກປ່ຽນຄວາມຮູ້, ທັດສະນະດ້ານວິຊາການ ລະຫວ່າງບັນດາຜູ້ທີ່ມີຄວາມຊຳນານຈາກຫຼາກຫຼາຍຂົງເຂດ ໃນຫຼາກຫຼາຍຫົວຂໍ້ທີ່ເຫັນວ່າກຳລັງເປັນທີ່ໜ້າສົນໃຈຢູ່ໃນລະດັບປະເທດ ແລະ ລະດັບສາກົນ. ຄຽງຄູ່ກັນນີ້, ໃນງານນີ້ໄດ້ເປີດໂອກາດໃຫ້ໄວໜຸ່ມເຍົາວະຊົນໄດ້ເຂົ້າຮ່ວມການແຂ່ງຂັນວັດແທກລະດັບຄວາມຮູ້ຄວາມສາມາດດ້ານການເງິນ, ການທະນາຄານ, ການຮ່ວມກິດຈະກຳຕ່າງໆ ເຊັ່ນ ການແຕ້ມຮູບ, ການສະແດງສິລະປະ ແລະ ດ້ານຄວາມຄິດສ້າງສັນຕ່າງໆ. ງານມະຫະກຳການເງິນລາວໃນຄັ້ງນີ້ ຄາດວ່າຈະສາມາດເປັນປະໂຫຍດໃຫ້ແກ່ຜູ້ເຂົ້າຮ່ວມທຸກກຸ່ມຄົນ, ທັງຜູ້ທີ່ສົນໃຈເລີ່ມຮຽນຮູ້ກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການບໍລິການຕ່າງໆຂອງລະບົບສະຖາບັນການເງິນ, ການພັດທະນາເຕັກໂນໂລຊີດ້ານການເງິນ, ລວມທັງຜູ້ທີ່ຕ້ອງການຕໍ່ຍອດຄວາມຮູ້ທີ່ມີຢູ່ແລ້ວໃຫ້ຫຼາກຫຼາຍ, ກວ້າງຂວາງ ແລະ ເລິກເຊິ່ງຫຼາຍຂຶ້ນ. ເຊິ່ງງານຈະຈັດຂຶ້ນໃນລະຫວ່າງວັນທີ 15 ຫາ 21 ທັນວາ 2025 ທີ່ສູນວາງສະແດງສິນຄ້າລາວໄອເຕັກ. ທ່ານຜູ້ຊົມ, ບັນດາການນຳພັກລັດ ແລະ ມວນຊົນຊາວແຂວງສະຫວັນນະເຂດ ຮ່ວມໃຈກັນເພື່ອອຸທິດບຸນກຸສົນໄປເຖິງດວງວິນຍານຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ເຊິ່ງຈັດຂຶ້ນຢ່າງຍິ່ງໃຫຍ່. ເນື່ອງໃນໂອກາດສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ເຖິງ 13 ທັນວາ 2025 ໃນລະຫວ່າງວັນທີ 12 ເຖິງວັນທີ 14 ທັນວາທີ່ຜ່ານມາ ຢູ່ທາງແຂວງສະຫວັນນະເຂດ ທີ່ເປັນແຂວງຖິ່ນກຳເນີດຂອງປະທານໄກສອນ ພົມວິຫານ, ຄະນະຮັບຜິດຊອບຂອງແຂວງໄດ້ຈັດໃຫ້ມີການສະເຫຼີມສະຫຼອງຢ່າງຍິ່ງໃຫຍ່. ໃນນັ້ນໄດ້ຈັດກອງບຸນໃຫຍ່ ຫຼື ທຳບຸນໃຫຍ່ ເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ວີລະບຸລຸດແຫ່ງຊາດລາວ, ທັງເປັນຜູ້ນຳພາການປະຕິວັດຊາດປະຊາທິປະໄຕມີຜົນສຳເລັດ. ຜົນງານຂອງປະທານໄກສອນ ພົມວິຫານ ແມ່ນຍິ່ງໃຫຍ່ທີ່ພວກເຮົາບໍ່ສາມາດພັນລະນາໄດ້ ແລະ ພິທີສະເຫຼີມສະຫຼອງໃນຄັ້ງນີ້ ທາງແຂວງໄດ້ມີກອງບຸນໃຫຍ່ຂຶ້ນໃນຕອນແລງຂອງວັນທີ 13 ທັນວາ 2025 ເຊິ່ງໃຫ້ກຽດເຂົ້າຮ່ວມຂອງທ່ານ ບຸນຍັງ ວໍລະຈິດ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສິລະວົງ ພຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຕາງໜ້າຄອບຄົວພົມວິຫານ ແລະ ມີພໍ່ແມ່ພີ່ນ້ອງປະຊາຊົນຊາວແຂວງອ້ອມຂ້າງ ແລະ ຊາວແຂວງສະຫວັນນະເຂດເຂົ້າຮ່ວມ 5,000 ກວ່າຄົນ. ເພາະວ່ານະຄອນໄກສອນມີທັງໝົດແມ່ນ 67 ບ້ານ ແລະ ໂດຍສະເພາະກໍແມ່ນສອງບ້ານ ຄື ບ້ານໄຊຍະພູມ ເຊິ່ງເປັນບ່ອນພັກເຊົາ ບ່ອນທີ່ເພິ່ນຢູ່ ແລະ ບ້ານນາເຊັງ ເຊິ່ງເປັນຖິ່ນຖານບ້ານກຳເນີດຂອງເພິ່ນເກີດ ແລະ ການໃສ່ບາດຖວາຍສັງຄະທານໃນຄັ້ງນີ້. ກໍໄດ້ເຊີນບັນດາເຈົ້າພາບເຈົ້າສັດທາ, ການນຳຂັ້ນສູນກາງ, ຂັ້ນແຂວງ ແລະ ປະຊາຊົນທັງໝົດໃນນະຄອນໄກສອນ ພົມວິຫານ ມາລວມໝົດແຂວງສະຫວັນນະເຂດເຮົາ 14 ເມືອງໜຶ່ງນະຄອນ ຖືວ່າປະມານຢູ່ 4 ເຖິງ 5,000 ຄົນເຂົ້າມາຮ່ວມໃນງານຄັ້ງນີ້. ສ່ວນພິທີທາງສາສະໜານີ້ແມ່ນໃນມື້ນີ້ ແລະ ເລີ່ມແຕ່ 3 ໂມງ ຫຼືວ່າ 15 ໂມງແລງນີ້ ແມ່ນໄດ້ເຕົ້າໂຮມບັນດາອອກຕົນຍາດໂຍມ, ບັນດາການນຳຂັ້ນຕ່າງໆ ເຂົ້າຮ່ວມໃນງານກະກຽມ ຮອດ 5 ໂມງ ຫຼືວ່າ 4 ໂມງເຄິ່ງ 5 ໂມງ ຖືວ່າໄດ້ເຂົ້າສູ່ພິທີທາງສາສະໜາ ແລ້ວກະຟັງທຳມະເທດສະໜາ ຟັງການເທດ. ຫຼັງຈາກນັ້ນ ຫຼັງຈາກສຳເລັດເສັດສິ້ນທາງດ້ານພິທີທາງສາສະໜາແລ້ວ ກໍຈະໄດ້ຄົບງັນຕາມປະເພນີ ແລະ ຈະມີການຮັບຊົມ ຟັງໝໍລຳຫຍັງຕ່າງ ລາຍການຕ່າງໆ. ພິທີເລີ່ມຕົ້ນດ້ວຍການໄຫວ້ພະຮັບສິນ, ຟັງສູດປະລິຕະມຸງຄຸນ, ຄົບງັນຕາມຮີດຄອງປະເພນີ ແລະ ມີການຄົບງັນ ມີສິລະປະພື້ນເມືອງ, ໂດຍສະເພາະກໍແມ່ນສິລະປະໂດດເດັ່ນຂອງເມືອງ, ໂດຍລຳສີ່ທຳນອງເຊັ່ນ ທຳນອງບ້ານຊອກ, ລຳຄອນສະຫວັນ, ລຳພູໄທ, ລຳຕັງຫວາຍ. ນອກນີ້ຍັງເປັນເອກະລັກວັດທະນະທຳທີ່ລ້ຳເລີດຂອງແຂວງ, ເປັນສັນຍະລັກທີ່ສ່ອງແສງເຖິງວັດທະນະທຳອັນດີງາມຂອງຊາດ. ປີນີ້ຫັ້ນແມ່ນປີພິເສດອັນໜຶ່ງ, ພວກເຮົາໄດ້ເປີດສູ່ມະຫາຊົນ, ເປີດສູ່ປະຊາຊົນໝົດທຸກບ້ານ. ໄລຍະຜ່ານມາຫຼາຍບ້ານກໍຄອງຄອຍ ພວກເຮົາຊິໄດ້ເຂົ້າບໍ່ງານ, ແຕ່ປີນີ້ຫັ້ນທຸກຄົນກໍມາຮ່ວມ. ປີນີ້ປະມານ 5,000 ຫຼື 6,000 ຄົນຂອງປະຊາຊົນອ້ອມນະຄອນໄກສອນ ພົມວິຫານເຂົ້າຮ່ວມໃນພິທີດັ່ງກ່າວ. ມື້ວານນີ້ປະມານ 5,000 ກັບ 6,000 ຄົນ, ແລະ ມື້ນີ້ຫັ້ນຄືພວກທ່ານເຫັນນີ້ວ່າມາຫຼາຍອີ່ຫຼີແລ້ວ. ຂ້າພະເຈົ້າຄິດວ່າປະມານເກືອບ 7,000 ຫຼາຍກວ່າປີຜ່ານມາ. ແລະ ທຸກຄົນນີ້ມີຄວາມພູມໃຈທີ່ສຸດ ໄດ້ຮ່ວມໃສ່ບາດ 105 ປີຂອງທ່ານໄກສອນ ພົມວິຫານ. ແຕ່ການມານີ້ຫັ້ນ ພວກເຮົາມາຫັ້ນວ່າມີທັງຄົນຮຸ່ນໜຸ່ມ, ຮຸ່ນສືບທອດ, ລຸ້ນອາວຸໂສ. ລຸ້ນອາວຸໂສຫຼາຍຄົນກໍເວົ້າວ່າ ຂ້ຽວມາໃສ່ເດ້ປີນີ້, ຄັນເຮົາບໍ່ໄດ້ມາປີໜ້ານີ້ ຊິໄດ້ຢືນບໍ່ຄົບຮອບ 110 ປີ ກໍຊິໄດ້ມາຮ່ວມງານດັ່ງກ່າວ. ຖືວ່າເປັນປີມະຫາໂຊກມະຫາໄຊ ແລະ ເປັນປີເອີ້ນວ່າແຫ່ງການເຕີບໂຕ ການຂະຫຍາຍໂຕຂອງນະຄອນໄກສອນພົມວິຫານ ຄືແຂວງສະຫວັນນະເຂດ. ໃນຕອນເຊົ້າຂອງວັນທີ 14 ທັນວາ 2025 ໄດ້ມີພິທີໄຫວ້ພະຮັບສິນ ໃສ່ບາດຖວາຍສັງຄະທານ ເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນຮັກ ວີລະບຸລຸດແຫ່ງຊາດລາວ ເພື່ອອຸທິດບຸນກຸສົນເຖິງດວງວິນຍານຂອງບັນພະບຸລຸດ ກໍຄືປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງ ບູລະນະບຳລຸງພັກປະຊາຊົນປະຕິວັດລາວ, ຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ, ສາມາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ ຈົນມາຮອດປັດຈຸບັນນີ້. ໄປຕໍ່ທີ່ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດຊຸດຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານ ໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ບັນດາແຂວງຕ່າງໆ ໃນວັນທີ 15 ຫາວັນທີ 18 ທັນວານີ້. ການຝຶກອົບຮົມວຽກງານເຕັກໂນໂລຊີ ແລະ ການສື່ສານ ໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມເປັນປະທານໂດຍທ່ານ ບົວວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາທ່ານຮອງລັດຖະມົນຕີ, ຫົວໜ້າກົມ, ສູນ, ສະຖາບັນ, ອົງການ, ຫົວໜ້າ, ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ບັນດາແຂວງໃນທົ່ວປະເທດ. ການເປີດຊຸດຝຶກອົບຮົມໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານຈາກທຸກແຂວງທົ່ວປະເທດໃນຄັ້ງນີ້ ເພື່ອຂັບເຄື່ອນການຫັນເປັນດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປົ້າໝາຍໃນການເສີມຂະຫຍາຍຄວາມຮູ້, ທັກສະ ແລະ ຄວາມສາມາດນຳພາຂອງພະແນກເຕັກໂນໂລຊີ ແລະ ການສື່ສານປະຈຳແຂວງ. ການຝຶກອົບຮົມຈະຊ່ວຍໃຫ້ທ່ານເຂົ້າໃຈຢ່າງເລິກເຊິ່ງເຖິງນະໂຍບາຍ ແລະ ບັນດານິຕິກຳຕິດພັນກັບວຽກງານດິຈິຕອນແຫ່ງຊາດ, ປັບປຸງທັກສະການບໍລິຫານບັນດາແຜນງານ ແລະ ເພີ່ມທະວີການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ. ຄວາມຄາດຫວັງທີ່ສຳຄັນຂອງຊຸດຝຶກອົບຮົມຄັ້ງນີ້ ແມ່ນການເສີມສ້າງສັກກະຍະພາບໃຫ້ແກ່ພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ບັນດາແຂວງທົ່ວປະເທດ ໃນການປະຕິບັດວຽກງານການຫັນເປັນດິຈິຕອນ, ພ້ອມທັງເປັນການຍົກລະດັບປະສິດທິຜົນຂອງການພັດທະນາທາງດ້ານດິຈິຕອນໃນທຸກແຂວງ, ເພື່ອເປັນການເສີມສ້າງຂອດການປະສານງານຢ່າງໃກ້ຊິດລະຫວ່າງກະຊວງ ແລະ ແຂວງ, ທັງເປັນການສ້າງການຫັນເປັນດິຈິຕອນທີ່ເຂັ້ມແຂງໃນທຸກໆແຂວງ. ເພື່ອຮ່ວມກັນພັດທະນາການບໍລິການຂອງພາກລັດ, ການພັດທະນາເສດຖະກິດ ແລະ ປັບປຸງຄຸນນະພາບຊີວິດຂອງປະຊາຊົນໄດ້ໄວຂຶ້ນ. ການຫັນເປັນດິຈິຕອນແມ່ນວຽກງານທີ່ສຳຄັນຮ່ວມກັນລະຫວ່າງສູນກາງ ແລະ ທ້ອງຖິ່ນ. ການຝຶກອົບຮົມຄັ້ງນີ້ເປັນອີກຂັ້ນຕອນໜຶ່ງທີ່ຈະສ້າງຄວາມເຂັ້ມແຂງຢູ່ບັນດາແຂວງໃນທົ່ວປະເທດ, ເພື່ອເຮັດໃຫ້ການຫັນເປັນດິຈິຕອນດຳເນີນໄປຢ່າງມີປະສິດທິຜົນ ແລະ ສາມາດປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ນັບມື້ມີບາດກ້າວຂະຫຍາຍຕົວຂຶ້ນ. ໄປຕໍ່ທີ່ສະຖານທູດອົດສະຕາລີປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງ ສະແດງຄວາມຍິນດີ ແລະ ລ້ຽງສົ່ງນັກສຶກສາທີ່ໄດ້ຮັບທຶນການສຶກສາຈາກລັດຖະບານອົດສະຕາລີຈຳນວນ 26 ຄົນ, ຍິງ 16 ຄົນ ແລະ ຜູ້ທີ່ພິການສອງຄົນ ທີ່ຈະໄດ້ໄປຮຽນຕໍ່ຢູ່ອົດສະຕາລີໃນເດືອນມັງກອນປີ 2026. ພິທີໄດ້ຈັດຂຶ້ນຕອນຄ່ຳຂອງວັນທີ 11 ທັນວາ 2025 ຢູ່ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດອົດສະຕາລີປະຈຳລາວ, ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ນັກສຶກສາເຂົ້າຮ່ວມ. ທຶນການສຶກສາອົດສະຕາລີ ແມ່ນທຶນການສຶກສາລະດັບສາກົນທີ່ມີຊື່ສຽງ ທີ່ສະໜັບສະໜູນໂດຍລັດຖະບານອົດສະຕາລີ ທີ່ມອບໃຫ້ແກ່ຜູ້ນຳລະດັບຊັ້ນນຳຂອງໂລກຮຸ່ນຕໍ່ໄປ ເພື່ອການພັດທະນາໂດຍຜ່ານການສຶກສາ ແລະ ການຄົ້ນຄວ້າ. ຜູ້ທີ່ຮັບທຶນຈະໄດ້ພັດທະນາທັກສະ ແລະ ຄວາມຮູ້ເພື່ອຂັບເຄື່ອນການປ່ຽນແປງ ແລະ ຊ່ວຍສ້າງສາຍພົວພັນເຊິ່ງກັນແລະກັນ. ສຳລັບສົກປີ 2026 ປະເທດລາວແມ່ນໄດ້ຮັບທຶນທັງໝົດຈຳນວນ 41 ທຶນ, ໃນນັ້ນມີທຶນການສຶກສາອົດສະຕາລີ 36 ທຶນ ແລະ ທຶນການສຶກສາອົດສະຕາລີ MAP ຫ້າທຶນ. ຂ້າພະເຈົ້າມີຄວາມຍິນດີທີ່ຈະໄດ້ໄປແລກປ່ຽນ ແລະກະຮ່ຳຮຽນກ່ຽວກັບການພັດທະນາ ການວາງແຜນ ແລະກະການຄົ້ນຄວ້ານະໂຍບາຍຈາກໂຮງຮຽນ ແລະ ນອກຈາກນັ້ນ, ນອກຈາກການສຶກສາຮ່ຳຮຽນປະລິນຍາໂທແລ້ວ, ຂ້າພະເຈົ້າກໍຍັງໄດ້ມີໂອກາດໄດ້ຮຽນຮູ້ວັດທະນະທຳ ແລະກະໄດ້ແລກປ່ຽນວັດທະນະທຳຂອງສປປ ລາວ ໃຫ້ແກ່ກັບເພື່ອນນັກສຶກສາດ້ວຍກັນ. ຫຼັງຈາກທີ່ຂ້າພະເຈົ້າຈົບກັບມາ, ຄວາມຮູ້ທີ່ຂ້າພະເຈົ້າໄດ້ຮຽນມາ ຈະນຳມາພັດທະນາຂະແໜງການຂອງຂ້າພະເຈົ້າ, ໂດຍສະເພາະແມ່ນຂະແໜງການອຸດສາຫະກຳ ແລະ ການຄ້າ. ໄດ້ຮັບທຶນການສຶກສາ ແລະ ໄດ້ປະລິນຍາເອກ ໄປສຶກສາຕໍ່ຢູ່ທີ່ປະເທດອົດສະຕາລີ ຢູ່ທີ່ມະຫາວິທະຍາໄລນິວຄາສເຊິນ ລົງເລິກໃນສາຂາວິຊາວິທະຍາສາດສິ່ງແວດລ້ອມ, ໂດຍສະເພາະກໍແມ່ນພະລັງງານທົດແທນ. ຂ້າພະເຈົ້າຮູ້ສຶກດີໃຈ ແລະ ພູມໃຈທີ່ໄດ້ຮັບທຶນດັ່ງກ່າວ, ເຊິ່ງວ່າໄດ້ເປັນໜຶ່ງໃນຕົວແທນນັກສຶກສາລາວທີ່ໄດ້ມີໂອກາດໄດ້ສຶກສາຕໍ່ຢູ່ປະເທດອົດສະຕາລີ. ສຳລັບການຮຽນຈົບ ພາຍຫຼັງທີ່ຂ້າພະເຈົ້າໄດ້ຮຽນຈົບແລ້ວ ແມ່ນຈະໄດ້ນຳເອົາຄວາມຮູ້ ແລະ ປະສົບການຈາກອົດສະຕາລີມາພັດທະນາປະເທດລາວຂອງພວກເຮົາ, ໂດຍສະເພາະກໍແມ່ນການສົ່ງເສີມການມີສ່ວນຮ່ວມ, ເຊິ່ງວ່າຈະມາປະກອບສ່ວນກັບແຜນລັດຖະບານທີ່ເພິ່ນມີຢູ່ ຄືສຸມໃສ່ໃນການສົ່ງເສີມການມີສ່ວນຮ່ວມ, ໂດຍສະເພາະແມ່ນຄົນພິການ ກໍໃຫ້ເປັນຄົນທີ່ມີຄວາມອາດສາມາດເຮັດວຽກໄດ້, ຮຽນໄດ້ ແລ້ວກະປະກອບສ່ວນອື່ນໆໄດ້ ຄືຄົນບໍ່ພິການ. ໃນເດືອນມັງກອນ 2026 ນັກສຶກສາທີ່ໄດ້ຮັບທຶນການສຶກສາຈາກລັດຖະບານອົດສະຕາລີຈຳນວນ 26 ທ່ານ ຈະອອກເດີນທາງໄປສຶກສາຮ່ຳຮຽນຕໍ່ທີ່ປະເທດອົດສະຕາລີ ໃນລະດັບຊັ້ນສູງແປດທ່ານ, ປະລິນຍາໂທ 17 ທ່ານ, ປະລິນຍາເອກໜຶ່ງທ່ານ, ເຊິ່ງປະກອບມີຫຼາຍສາຂາວິຊາ ເປັນຕົ້ນ ວິທະຍາສາດສຸຂະພາບສິ່ງແວດລ້ອມ, ການປະຕິບັດ ແລະ ການນຳພາຂອງຄົນພິການ, ການຄຸ້ມຄອງການກໍ່ສ້າງ, ການສຶກສາສັນຕິພາບ ແລະ ຂໍ້ຂັດແຍ່ງ, ການວິເຄາະການເງິນ ແລະ ທຸລະກິດ, ການພົວພັນສາກົນ, ການຄຸ້ມຄອງຊັບພະຍາກອນມະນຸດ, ເສດຖະສາດ, ເຕັກໂນໂລຊີຂໍ້ມູນຂ່າວສານ ແລະ ການບໍລິການຊຸມຊົນ. ມາຕໍ່ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດຝຶກອົບຮົມທິດສະດີການເມືອງ ແລະ ການບໍລິຫານຄຸ້ມຄອງລັດຫົວຂໍ້ສະເພາະ ໃຫ້ແກ່ເລຂາພັກເມືອງຊຸດທີ 8. ວັນທີ 15 ທັນວາ 2025 ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ເປີດຝຶກອົບຮົມທິດສະດີການເມືອງ ແລະ ການບໍລິຫານຄຸ້ມຄອງລັດຫົວຂໍ້ສະເພາະ ໃຫ້ແກ່ເລຂາພັກເມືອງຊຸດທີ 8 ຈຳນວນ 46 ສະຫາຍ ໂດຍການເປັນປະທານຂອງສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີຄູອາຈານ ແລະ ນັກສຶກສາທິດສະດີການເມືອງ ແລະ ການບໍລິຫານຄຸ້ມຄອງລັດເຂົ້າຮ່ວມ. ການເປີດຊຸດອົບຮົມໃນຄັ້ງນີ້ ຢູ່ໃນໄລຍະທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມສຸມໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຂອງລັດ ໃນໄລຍະທ້າຍສະໄໝ ແລະ ຈັດຂຶ້ນໃນທ່າມກາງທີ່ພວກເຮົາພວມສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ ຄືວັນສ້າງຕັ້ງພັກຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໄປພ້ອມກັບການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຊິ່ງໃນການຝຶກອົບຮົມຄັ້ງນີ້ຕິດພັນກັບແຜນການສ້າງພະນັກງານນຳພາຄຸ້ມຄອງຂັ້ນສູງຂອງພັກລັດ, ເປັນການຍົກລະດັບທາງດ້ານທິດສະດີໃຫ້ແກ່ພະນັກງານນຳພາຄຸ້ມຄອງຂັ້ນສູງ, ໂດຍສະເພາະແມ່ນການຮຽນທາງດ້ານທິດສະດີ, ຮຽນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເພື່ອສ້າງຄວາມຮັບຮູ້ຢ່າງເປັນລະບົບກ່ຽວກັບຫຼັກມູນທິດສະດີມາກເລນິນ, ທິດສະດີການເມືອງ ແລະ ການບໍລິຫານຄຸ້ມຄອງລັດ, ແນວທາງແຜນນະໂຍບາຍຂອງພັກ, ນະໂຍບາຍຂອງລັດ ໃຫ້ສຳມະນາກອນຢ່າງເລິກເຊິ່ງເຖິງຖອງ, ຍົກສູງຄວາມຮັບຮູ້ເຂົ້າໃຈກ່ຽວກັບພາລະບົດບາດການນຳພາຂອງພັກ ແລະ ການຄຸ້ມຄອງຂອງລັດ ຕາມຫຼັກການແບ່ງຂັ້ນຄຸ້ມຄອງຢ່າງເລິກເຊິ່ງ, ແນໃສ່ປັບປຸງແບບແຜນວິທີເຮັດວຽກ, ແບບແຜນນຳພາຄຸ້ມຄອງຂອງພະນັກງານນຳພາໃຫ້ເປັນລະບົບ, ຮັບປະກັນລັກສະນະວິທະຍາສາດ. ຫຼັກສູດການຝຶກອົບຮົມໄດ້ຖືກຈັດແບ່ງອອກເປັນສອງພາກ ຄືທິດສະດີການເມືອງການປົກຄອງ ແລະ ທິດສະດີການບໍລິຫານຄຸ້ມຄອງລັດ, ລວມທັງໝົດ 24 ຫົວຂໍ້. ໃນນັ້ນ, ທິດສະດີການເມືອງການປົກຄອງປະກອບມີ 16 ຫົວຂໍ້. ສຳລັບພາກທິດສະດີການບໍລິຫານຄຸ້ມຄອງລັດປະກອບມີແປດຫົວຂໍ້. ໃນໂອກາດນີ້, ທ່ານ ພູວົງ ອຸ່ນຄຳແສນ ໄດ້ມີຄຳເຫັນວ່າ ການຮຽນທິດສະດີການເມືອງແມ່ນມີຄວາມສຳຄັນທີ່ສຸດສຳລັບພະນັກງານທີ່ຢູ່ໃນຕຳແໜ່ງນຳພາຄຸ້ມຄອງ, ກໍຄືພະນັກງານສືບທອດປ່ຽນແທນຢູ່ຂັ້ນທ້ອງຖິ່ນຮາກຖານ. ສະນັ້ນ, ມັນຈຶ່ງມີຄວາມຈຳເປັນຢ່າງຍິ່ງ ທີ່ຈະຕ້ອງໄດ້ຮຽນຮູ້ເພື່ອປັບປຸງຄວາມໜັກແໜ້ນທາງດ້ານທິດສະດີການເມືອງ, ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ຝຶກຝົນຕົນເອງໃນການຮຽນຮູ້ທິດສະດີ, ສົມທຽບກັບພຶດຕິກຳຕົວຈິງ, ມີທັດສະນະຫຼັກໝັ້ນຊົນຊັ້ນກຳມະກອນຢ່າງແທ້ຈິງ. ໄປທີ່ສະຖານທູດຍີ່ປຸ່ນປະຈຳລາວ ໄດ້ຈັດງານສະແດງວັດທະນະທຳຍີ່ປຸ່ນ ເພື່ອສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ຍີ່ປຸ່ນ ພາຍໃຕ້ຫົວຂໍ້ ຮ່ວມກ້າວເຂົ້າສູ່ຍຸກໃໝ່ໄປດ້ວຍກັນ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ຢູ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ໄຊລືຊາ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ພ້ອມຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ. ທ່ານ ໂຄອິຊູມິ ຊູໂຕມຸ ກ່າວວ່າ 70 ປີແຫ່ງສາຍພົວພັນການທູດລະຫວ່າງລາວ-ຍີ່ປຸ່ນ ມີການພົວພັນກັນຮອບດ້ານ ແລະ ຖືກຜັນຂະຫຍາຍຢ່າງຕໍ່ເນື່ອງ ແລະ ໄດ້ຮັບຜົນສຳເລັດໃນຫຼາຍດ້ານ, ຫຼາຍສາຂາວຽກງານ ເປັນຕົ້ນ ການພົວພັນດ້ານເສດຖະກິດ, ການຄ້າ, ການລົງທຶນ, ການແລກປ່ຽນດ້ານວັດທະນະທຳ ແລະ ອື່ນໆ. ສາຍພົວພັນລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ໄດ້ຍົກລະດັບຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ ໃນເດືອນມັງກອນ 2025. ພ້ອມດຽວກັນນີ້, ກິດຈະກຳສະເຫຼີມສະຫຼອງແມ່ນໄດ້ຈັດຂຶ້ນຢູ່ສອງປະເທດຂອງທຸກໆປີ ເພື່ອສ້າງໂອກາດໃຫ້ປະຊາຊົນສອງຊາດໄດ້ຮຽນຮູ້ ແລະ ແລກປ່ຽນວັດທະນະທຳເຊິ່ງກັນແລະກັນ, ເຊິ່ງພາຍໃນງານຄັ້ງນີ້ກໍຈະມີການສະແດງຟ້ອນ, ຮ້ອງເພງ, ລວມເຖິງການສະແດງຊຸດກິໂມໂນຍີ່ປຸ່ນ, ຫັດຖະກຳຜ້າລາວ, ສະແຕັມໄປສະນີຂອງຍີ່ປຸ່ນ ແລະ ລາວ, ລວມເຖິງຮູບພາບກິດຈະກຳຂອງອາສາສະໝັກຊາວໜຸ່ມຍີ່ປຸ່ນຂອງອົງການໄຈກາຕະຫຼອດ 60 ປີຜ່ານມາ ແລະ ກິດຈະກຳອື່ນໆອີກຈຳນວນໜຶ່ງ, ເຊິ່ງງານດັ່ງກ່າວຈະດຳເນີນຈົນຮອດວັນທີ 17 ທັນວາ 2025 ທີ່ສູນການຄ້າພາກຊັນ ເລີ່ມແຕ່ເວລາ 11 ໂມງ 00 ຈົນຮອດ 17 ໂມງ 00. ມາຕໍ່ທີ່ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ADL Gen ໄດ້ຈັດກິດຈະກຳພົບປະສື່ມວນຊົນ ແລະ ຢ້ຽມຢາມເຂື່ອນໄຟຟ້ານ້ຳງື່ມ 1 ຢູ່ເມືອງທຸລະຄົມ ແຂວງວຽງຈັນ. ໃນທ້າຍອາທິດຜ່ານມາ, ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL Gen ໄດ້ຈັດກິດຈະກຳພົບປະກັບບັນດາສື່ມວນຊົນລາວ ໂດຍການເຂົ້າຮ່ວມຂອງຄະນະບໍລິຫານງານ EDL Gen ແລະ ເຂື່ອນໄຟຟ້ານ້ຳງື່ມ 1 ໂດຍມີທ່ານ ດາວວຽງ ສຸນັນທະລາດ ຮອງຜູ້ອຳນວຍການໃຫຍ່ EDL Gen, ທ່ານ ແລວເງິນ ຈັນທະບູລີ ຜູ້ອຳນວຍການເຂື່ອນໄຟຟ້ານ້ຳງື່ມ 1 ພ້ອມດ້ວຍພະນັກງານເຂົ້າຮ່ວມ. ການຈັດກິດຈະກຳຄັ້ງນີ້ແມ່ນເພື່ອສົ່ງເສີມໃຫ້ສື່ມວນຊົນລາວມີຄວາມເຂົ້າໃຈຂຶ້ນຕື່ມກ່ຽວກັບການດຳເນີນງານ ແລະ ຄວາມຮັບຜິດຊອບຂອງ EDL Gen ລວມໄປເຖິງເຂື່ອນນ້ຳງື່ມ 1. ໃນກິດຈະກຳນີ້ EDL Gen ໄດ້ນຳສະເໜີກ່ຽວກັບໂຄງການ ພ້ອມທັງເປີດໂອກາດໃຫ້ສື່ມວນຊົນໄດ້ສອບຖາມຂໍ້ມູນຕ່າງໆຢ່າງເປີດເຜີຍ, ໂດຍກິດຈະກຳທີ່ສຳຄັນແມ່ນການນຳພາສື່ມວນຊົນລົງຢ້ຽມຢາມເຂື່ອນໄຟຟ້ານ້ຳງື່ມ 1 ເຊິ່ງເປັນເຂື່ອນໄຟຟ້າແຫ່ງສຳຄັນຂອງ EDL Gen. ໃນການຢ້ຽມຢາມຄັ້ງນີ້ ໄດ້ມີການນຳສະເໜີວິດີໂອຂໍ້ມູນຫຍໍ້ຂອງ EDL Gen ເພື່ອໃຫ້ສື່ມວນຊົນໄດ້ຮັບຮູ້ເຂົ້າໃຈ, ໂດຍສະເພາະແມ່ນດ້ານວຽກງານການຮັກສາສິ່ງແວດລ້ອມ. ເຂື່ອນໄຟຟ້ານ້ຳງື່ມ 1 ໄດ້ຮັບໃບຢັ້ງຢືນດ້ານການບໍລິຫານຈັດການດ້ານສິ່ງແວດລ້ອມຕາມມາດຕະຖານສາກົນ ISO 14001 ຫາ 2024 EMS ແລະ ໄດ້ຮັບການປັບປຸງເປັນເວີຊັນໃໝ່ລະຫວ່າງປີ 2017 ຫາ 2024. ນອກຈາກນີ້ຍັງມີການກວດກາຄຸນນະພາບນ້ຳເປັນປະຈຳ, ການອະນຸລັກປົກປັກຮັກສາສັດນ້ຳບໍລິເວນເຂື່ອນ ດ້ວຍການສ້າງເຂດສະຫງວນທີ່ຢູ່ກ້ອງເຂື່ອນ ແລະ ການປັບປຸງສະພາບແວດລ້ອມບໍລິເວນເຮືອນຈັກ. ເຂື່ອນໄຟຟ້ານ້ຳງື່ມ 1 ຜະລິດໄຟຟ້າເພື່ອຕອບສະໜອງກະແສໄຟຟ້າໃຫ້ແກ່ພາກກາງ ແລະ ພາກເໜືອຂອງລາວ ຜ່ານລະບົບສາຍສົ່ງຂອງໄຟຟ້າລາວ, ລວມມີແຂວງບໍລິຄຳໄຊ, ຊຽງຂວາງ, ຫຼວງພະບາງ, ອຸດົມໄຊ, ຫຼວງນ້ຳທາ ແລະ ນະຄອນຫຼວງວຽງຈັນ. ສ່ວນທີ່ເຫຼືອແມ່ນຂາຍໃຫ້ແກ່ປະເທດເພື່ອນບ້ານ. ມາຮອດປັດຈຸບັນ, ໂຄງການເຂື່ອນໄຟຟ້ານ້ຳງື່ມ 1 ມີກຳລັງການຕິດຕັ້ງລວມທັງໝົດ 275 ເມກາວັດ, ສາມາດຜະລິດພະລັງງານໄຟຟ້າໄດ້ 1,040 ຈິກາວັດໂມງຕໍ່ປີ. ສຳລັບການຈັດກິດຈະກຳຄັ້ງນີ້ ແມ່ນເພື່ອໃຫ້ສື່ມວນຊົນເຂົ້າໃຈກ່ຽວກັບຂະບວນການຜະລິດພະລັງງານຂອງໂຮງງານໄຟຟ້າ, ແຜນການພັດທະນາຂອງບໍລິສັດ, ການຄຸ້ມຄອງສິ່ງແວດລ້ອມທີ່ຍືນຍົງ ແລະ ວຽກງານການປະກອບສ່ວນຕໍ່ສັງຄົມທີ່ EDL Gen ໄດ້ປະຕິບັດຜ່ານມາ ແລະ ໃນຕໍ່ໜ້າ. EDL Gen ໄດ້ຢືນຢັນເຖິງການດຳເນີນງານຂອງບໍລິສັດທີ່ສອດຄ່ອງກັບນະໂຍບາຍການພັດທະນາສີຂຽວ ແລະ ຍືນຍົງຂອງລັດຖະບານ. ການຢ້ຽມຢາມໃນຄັ້ງນີ້ຈະຊ່ວຍໃຫ້ສື່ມວນຊົນສາມາດນຳສະເໜີຂ່າວສານທີ່ຖືກຕ້ອງ ແລະ ຄົບຖ້ວນກ່ຽວກັບບົດບາດຂອງບໍລິສັດໃນການປະກອບສ່ວນເຂົ້າໃນວຽກງານພະລັງງານໄຟຟ້າຂອງ ສປປ ລາວ. ໄດ້ມີການເປີດງານ ICT Maker Fair ເພື່ອນຳສະເໜີຜົນງານ ແລະ ເຜີຍແຜ່ຜົນສຳເລັດຂອງນັກສຶກສາທີ່ເຂົ້າຮ່ວມໂຄງການ K-Lab ຕະຫຼອດໄລຍະ 5 ປີ ຈາກການຈັດຕັ້ງປະຕິບັດໂຄງການ ມີນັກສຶກສາເຂົ້າຮ່ວມຝຶກອົບຮົມ 4,222 ຄົນ ໂດຍຜ່ານ 61 ໂຄງການ ສະໜອງອຸປະກອນດິຈິຕອນຫຼາຍກວ່າ 1,200 ແບບ. ງານ ICT Maker Fair ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ທັນວາ 2025 ທີ່ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ທ່ານນາງ ຊໍ ເຢວອນ ຮອງຜູ້ຈັດການຝ່າຍປະສານງານລະດັບສາກົນຂອງອົງການສົ່ງເສີມອຸດສາຫະກຳ IT ແຫ່ງສາທາລະນະລັດເກົາຫຼີ ໃຫ້ຮູ້ວ່າ ກິດຈະກຳໃນຄັ້ງນີ້ແມ່ນມີຄວາມໝາຍສຳຄັນ ເພາະເປັນການເປີດໂອກາດໃຫ້ໄວໜຸ່ມ ກໍຄືນັກສຶກສາລາວທີ່ເຄີຍຮຽນຢູ່ K-Lab ເປັນເວລາ 5 ປີຜ່ານມາ ໄດ້ມາເຜີຍແຜ່ຜົນສຳເລັດຂອງ K-Lab ສູ່ໂລກພາຍນອກ ແລະ ອື່ນໆ. Today's event is a meaningful occasion where ຂ້າພະເຈົ້າເຊື່ອໝັ້ນວ່າ ປັດໄຈສຳຄັນທີ່ສຸດໃນການຫັນເປັນປະເທດທີ່ໄດ້ຮັບການຊ່ວຍເຫຼືອມາເປັນປະເທດຜູ້ໃຫ້ທຶນ ແມ່ນການພັດທະນາຊັບພະຍາກອນມະນຸດທີ່ພິເສດ, ການສ້າງຄວາມສາມາດ. ເປົ້າໝາຍຫຼັກຂອງ K-Lab ແມ່ນເພື່ອແບ່ງປັນປະສົບການ ແລະ ຄວາມສາມາດພິເສດຂອງສາທາລະນະລັດເກົາຫຼີ ໃນຖານະສູນ ICT ໂດຍຜ່ານການສຶກສາ ແລະ ການຝຶກຝົນຫຼໍ່ຫຼອມດ້ານ ICT ສົ່ງເສີມເຊິ່ງກັນແລະກັນ. ໂຄງການດັ່ງກ່າວບໍ່ເປັນພຽງແຕ່ສ້າງ ແລະ ໂອນຊັບສິນທີ່ບໍ່ມີຕົວຕົນໄດ້, ແຕ່ເປັນການຮ່ວມມືທີ່ທ້າທາຍ ແລະ ມີຄວາມໝາຍເລິກເຊິ່ງ ເພື່ອແນໃສ່ພັດທະນາບຸກຄະລາກອນ ICT ໃນທ້ອງຖິ່ນ ແລະ ເສີມຂະຫຍາຍຄວາມສາມາດດ້ານດິຈິຕອນ. ສະນັ້ນ, ມັນບໍ່ພຽງແຕ່ຝ່າຍດຽວ, ແຕ່ມັນຍັງໄດ້ຮຽກຮ້ອງໃຫ້ມະຫາວິທະຍາໄລແຫ່ງຊາດ ແລະ ໄນປາ ມີວິໄສທັດອັນດຽວກັນ ແລະ ເຮັດວຽກຮ່ວມກັນ, ແນໃສ່ຜົນສຳເລັດທີ່ສຳຄັນທີ່ສຸດ ແມ່ນການເສີມສ້າງຄວາມສາມາດດ້ານດິຈິຕອນ. ໂອກາດນີ້ ຫວັງວ່າມະຫາວິທະຍາໄລແຫ່ງຊາດຈະນຳໃຊ້ K-Lab ເປັນເວທີປະດິດສ້າງ ເພື່ອເປີດໂອກາດໃຫ້ນັກສຶກສາໄວໜຸ່ມທີ່ມີພອນສະຫວັນ ແລະ ປະກອບສ່ວນເຂົ້າໃນການພັດທະນາອຸດສາຫະກຳ ICT ຂອງປະເທດ. ສຳລັບການປະຕິບັດການຮຽນ, ຮູບແບບໂຄງການ, ວິທີພິສູດປະສິດທິພາບໃນເກົາຫຼີ ດ້ວຍການສະໜັບສະໜູນຈາກໄນປາ, ນັກສຶກສາບໍ່ໄດ້ຖືກຈຳກັດພຽງແຕ່ການຮຽນຮູ້ພາກທິດສະດີ, ແຕ່ມີປະສົບການຂະບວນການທັງໝົດ ຈາກການຫັນປ່ຽນແນວຄິດໄປສູ່ການສ້າງຕົ້ນແບບທີ່ເປັນປະໂຫຍດ ເຊັ່ນ ເຮືອບິນໂດຣນ, ຫຸ່ນຍົນ ແລະ ອື່ນໆ ທີ່ວາງສະແດງຄັ້ງນີ້ ແມ່ນຜົນສຳເລັດຈາກການເຊື່ອມໂຍງຂອງລະບົບການສຶກສາທີ່ກ້າວໜ້າຂອງສາທາລະນະລັດເກົາຫຼີ ບວກກັບທ່າແຮງຄວາມສາມາດຂອງນັກສຶກສາລາວທີ່ເຂົ້າຮ່ວມໂຄງການດັ່ງກ່າວ. ທີ່ຜ່ານມາທີ່ໄດ້ຮຽນກັບ K-Lab ກໍຄືໄດ້ຄວາມຮູ້ ແລະ ປະສົບການຫຼາຍ. ໂດຍສະເພາະເຮົາໄດ້ໄປຮຽນທິດສະດີກ່ອນ, ໄດ້ຮຽນທິດສະດີໜ້ອຍໜຶ່ງ ແລ້ວທີ່ສຳຄັນແມ່ນພວກເຮົາໄດ້ລົງມືເຮັດຕົວຈິງຫຼາຍ, ກໍເຮັດໃຫ້ເຮົາໄດ້ມີຄວາມຮູ້, ໄດ້ມີພັດທະນາການ. ຍົກຕົວຢ່າງ ພວກເຮົາໄດ້ຮຽນກ່ຽວກັບການເຮັດເວັບໄຊ ແລ້ວກໍເຮັດແອັບ, ພວກເຮົາກໍໄດ້ຮຽນໜ້ອຍໜຶ່ງ ແລ້ວສ່ວນຫຼາຍຈະເປັນການລົງມືເຮັດຕົວຈິງ, ຈະມີອາຈານເພິ່ນຄອຍເບິ່ງນຳຢູ່ຕະຫຼອດ ຈົນເຮັດໃຫ້ເຮົາເຮັດແອັບຂຶ້ນມາໄດ້. ເຊິ່ງວ່າມັນຈະມີຢູ່ສອງໂຕຫຼັກໆ, ເຊິ່ງວ່າໂຕທີໜຶ່ງຈະເປັນໂຕທີ່ວ່າເຮັດໂປຣໂຕໄທອອກມາ, ເຊິ່ງວ່າຈະເປັນໂຕໂປຣໂຕໄທສຳລັບການຊ່ວຍເຫຼືອ, ບໍ່ວ່າຈະເປັນການກວດຈັບໄຟໄໝ້ປ່າບໍ ຫຼືວ່າຈະເປັນກວດຈັບຄົນຕັດໄມ້. ເຊິ່ງວ່ານີ້ຈະເປັນໂຕພາກສ່ວນຂອງໂປຣໂຕໄທ, ແລ້ວກະເຮົາຍັງໄດ້ພັດທະນາໂຕທີ່ເປັນພາກສ່ວນຊອບແວນຳ, ກໍຄືຈະເປັນໂຕລະບົບເວັບໄຊໃນການເຮັດປະມູນສິນຄ້າ. ເຊິ່ງວ່າສອງໂຕນີ້ ຖ້ານ້ອງບໍ່ໄດ້ມາຮຽນເຂົ້າຄອດຂອງ K-Lab ກະໜ້າຈະເປັນໄປບໍ່ໄດ້ທີ່ຈະເກີດຂຶ້ນໂຕນີ້. ເຊິ່ງວ່າອະນາຄົດ ຖ້າວ່ານ້ອງຄິດວ່ານ້ອງຈະເອົາລະບົບໂຕທີ່ເປັນປະມູນສິນຄ້ານີ້ໄປພັດທະນາຂຶ້ນອີກ ໃຫ້ມັນສາມາດໃຊ້ໄດ້ຈິງ ແລ້ວກະລອນຊ໌ອອກມາເປັນໂຕທີ່ຄົນລາວເຮົາສາມາດນຳໃຊ້ໄດ້. ໃນໄລຍະ 5 ປີຜ່ານມາ, ຈາກການຈັດຕັ້ງປະຕິບັດໂຄງການທີ່ນັກສຶກສາເຂົ້າຮ່ວມຝຶກອົບຮົມ 4,222 ຄົນ, ໂດຍຜ່ານ 61 ໂຄງການ, ສະໜອງອຸປະກອນດິຈິຕອນຫຼາຍກວ່າ 1,200 ແບບ ແລະ ອຸປະກອນການສຶກສາ, ເຊິ່ງຜົນສຳເລັດອັນຍິ່ງໃຫຍ່ທີ່ສຸດແມ່ນທ່າແຮງ ແລະ ຄວາມໝັ້ນໃຈຂອງນັກສຶກສາລາວ ຈະເປັນພື້ນຖານອັນສຳຄັນໃນການເລີ່ມຕົ້ນເຮັດທຸລະກິດເປັນເສັ້ນທາງອາຊີບທີ່ບັນລຸໄດ້. ມາຕໍ່ທີ່ບັນຍາກາດຂອງເທດສະການງານ 30,000 ຕູບເຟືອງ ເຈົ້າ ປະຈຳປີ 2025 ໄດ້ຍິນວ່າທາງໂຄສົກ ໄປເອງແມ່ນບໍ່? ແມ່ນແລ້ວ ຖືວ່າເປັນງານທີ່ເພິ່ນຈັດຂຶ້ນໄດ້ຢ່າງຍິ່ງໃຫຍ່ ແລ້ວກະມີກິດຈະກຳຫຼາກຫຼາຍ. ພ້ອມດຽວກັນນັ້ນ ເພິ່ນຈັດຢູ່ທີ່ສວນວັດທະນະທຳສາມຕູບເມືອງເຟືອງ ເຊິ່ງເປັນອີກສະຖານທີ່ທ່ອງທ່ຽວໜຶ່ງທີ່ເພິ່ນຫາກໍ່ສ້າງສຳເລັດ ແລະ ເພິ່ນກໍ່ສ້າງມາໄດ້ປະມານ 2 ປີ. ແຜນການຕໍ່ໜ້າແມ່ນເພິ່ນຈະເຮັດໃຫ້ເປັນສະຖານທີ່ທ່ອງທ່ຽວ ກໍຄືປິດຖະໜົນ ເປັນຖະໜົນຄົນຍ່າງ. ເຈົ້າ ຫຼາຍທ່ານບໍ່ທັນໄດ້ໄປ ພວກເຮົາມີບັນຍາກາດໃຫ້ໄດ້ຊົມ ໄປຕິດຕາມນຳກັນ. ໃນທ້າຍອາທິດທີ່ຜ່ານມາ ທີ່ເມືອງເຟືອງ ແຂວງວຽງຈັນ ໄດ້ຈັດງານເປີດເທດສະການ 30000 ຕູບເຟືອງ ປະຈຳປີ 2025 ທີ່ສວນວັດທະນະທຳບັນດາເຜົ່າ 30000 ຕູບເຟືອງ. ໃຫ້ກຽດເຂົ້າຮ່ວມມີທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ທ່ານ ຄຳເພັດ ຈັນສົມພູ ເລຂາພັກເມືອງເຟືອງ, ບັນດາຫົວໜ້າກຸ່ມຜູ້ປະກອບການ, ພໍ່ແມ່ປະຊາຊົນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ງານເທດສະການ 30000 ຕູບເຟືອງ ປະຈຳປີ 2025 ໄດ້ຈັດກິດຈະກຳທີ່ໄດ້ຍົກໃຫ້ເຫັນເຖິງຄວາມເປັນເອກະລັກດັ້ງເດີມ ເພື່ອດຶງດູດນັກທ່ອງທ່ຽວມາທ່ຽວຊົມເມືອງເຟືອງໃຫ້ນັບມື້ນັບຫຼາຍຂຶ້ນ, ເພື່ອເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ, ການດຳລົງຊີວິດທີ່ເປັນເອກະລັກຕິດພັນກັບປະຫວັດຄວາມເປັນມາຂອງ 30000 ຕູບເຟືອງ. ຈັດງານນີ້ຂຶ້ນເພື່ອສືບສານມູນເຊື້ອຂອງປະຫວັດຄວາມເປັນມາຂອງ 30000 ເມືອງເຟືອງ 30000 ຕູບເຟືອງ ເພື່ອເປັນຈຸດໜຶ່ງທີ່ພວກເຮົາໄດ້ສ້າງຂຶ້ນເປັນຈຸດທີ່ລະນຶກເຖິງປະຫວັດຄວາມເປັນມາຂອງ 30000 ຕູບເຟືອງ. ແລ້ວໃນນັ້ນງານດັ່ງກ່າວນີ້ກໍເປັນງານເທດສະການໜຶ່ງຂອງເມືອງເຟືອງພວກເຮົາ ໄດ້ກຳນົດເປັນງານປະຈຳປີທຸກໆປີຂອງເມືອງເຟືອງ ເພື່ອເຮັດໃຫ້ວຽກງານການທ່ອງທ່ຽວຢູ່ໃນເມືອງເຟືອງພວກເຮົານີ້ ຖືວ່າມີການຂະຫຍາຍຕົວຂຶ້ນ ເພື່ອເຮັດໃຫ້ນັກທ່ອງທ່ຽວໄດ້ເຂົ້າມາຫາເມືອງເຟືອງພວກເຮົາ ກໍຄືມາເບິ່ງໃນການຈັດງານເທດສະການດັ່ງກ່າວນີ້ ເພາະວ່າພວກເຮົາໄດ້ກຳນົດເອົາຢູ່ໃນເດືອນ 12 ຂອງທຸກໆປີ ຈະຕ້ອງໄດ້ຈັດງານເທດສະການ 30000 ຕູບເຟືອງນີ້ຂຶ້ນ ເພື່ອເປັນວຽກງານອັນໜຶ່ງ ດຶງດູດເອົານັກທ່ອງທ່ຽວເຂົ້າມາໃນເມືອງເຟືອງພວກເຮົາ. ການຈັດງານເທດສະການໃນຄັ້ງນີ້ ເປັນການຄົ້ນຫາຕຳນານ ສືບສານມູນເຊື້ອ 30000 ຕູບເຟືອງ, ເລື່ອງລືຜາທໍ່ໜໍ່ຄຳ, ປິດສະໜາແດນວິລະຊົນ ແລະ ຮັກສາເອກະລັກທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ ທີ່ເຄີຍມີມາແຕ່ບູຮານນະການ, ທັງເປັນການສົ່ງເສີມກິດຈະກຳທາງດ້ານການບໍລິການທ່ອງທ່ຽວ ໃຫ້ມີບັນຍາກາດທີ່ຄຶກຄື້ນ, ມ່ວນຊື່ນ, ມີຫຼາຍກິດຈະກຳສີສັນ ແລະ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ທີ່ຈະມາເຖິງນີ້. ພ້ອມນີ້, ຜູ້ທີ່ເຂົ້າມາທ່ຽວຊົມລ້ວນແລ້ວແຕ່ມີຄວາມດີໃຈທີ່ໄດ້ເຫັນເຖິງການອະນຸລັກປະເພນີ ພ້ອມທັງສືບສານ 30000 ຕູບເຟືອງ. ໃນຕໍ່ໜ້າເນາະ ພວກເຮົາຈະພະຍາຍາມຊຸກຍູ້ງານເທດສະການນີ້ ໃຫ້ແຕ່ລະປີ ແຕ່ລະປີໃຫ້ເປັນມີສີສັນເພີ່ມຂຶ້ນ ເພີ່ມຂຶ້ນເນາະ ເພື່ອພວກເຮົາໄດ້ກຳນົດເອົາຈຸດ 30000 ຕູບເຟືອງນີ້ ເປັນງານເທດສະການ ແລ້ວກໍເປັນຈຸດໜຶ່ງທີ່ຮອງຮັບນັກທ່ອງທ່ຽວເນາະ ເຂົ້າມາໃນເມືອງເຟືອງພວກເຮົາ. ພວກເຮົາຄິດວ່າຈະຈັດສະຖານທີ່ດັ່ງກ່າວນີ້ເປັນຕະຫຼາດກາງຄືນ ແລ້ວເອົາຈຸດ 30000 ຕູບເຟືອງນີ້ເປັນຈຸດໃຈກາງຂອງຕະຫຼາດກາງຄືນ. ພວກເຮົາໄດ້ເປີດໃຫ້ປະຊາຊົນມານຳໃຊ້ສະຖານທີ່ດັ່ງກ່າວນີ້ ໂດຍທີ່ພວກເຮົາບໍ່ໄດ້ເກັບຄ່າ. ໂດຍ ນ້ອງຮູ້ສຶກຍິນດີຫຼາຍທີ່ເມືອງເຟືອງເປັນສະຖານທີ່ທ່ອງທ່ຽວທີ່ມີບ່ອນທ່ອງທ່ຽວຫຼາກຫຼາຍ ໃຫ້ປະຊາຊົນໃນເມືອງເຟືອງທີ່ໄດ້ມີບ່ອນເຮັດວຽກເນາະ ໃຫ້ນັກທ່ອງທ່ຽວໃນຄົນຕ່າງແຂວງ ຫຼືວ່າຕ່າງປະເທດໄດ້ມາທ່ອງທ່ຽວ. ມັນກະເປັນອີກຢ່າງໜຶ່ງທີ່ເຮັດໃຫ້ເມືອງເຟືອງພັດທະນາໄປຫຼາຍຂຶ້ນ. ຢາກເຊີນຊວນໃຫ້ພີ່ໆນ້ອງໆ ລຸງປ້ານ້າອາທຸກທ່ານ ມາຫຼິ້ນເມືອງເຟືອງ ມາທ່ຽວ ມາຜ່ອນຄາຍ ຊົມບັນຍາກາດຫຼາຍໆຢ່າງ ທີ່ແບບເປັນທຳມະຊາດອີ່ຫຼີ. ຢາກໃຫ້ມາຜ່ອນຄາຍພັກຜ່ອນ ຢາກໃຫ້ມາລອງ. ພາຍໃນງານຍັງຈັດໃຫ້ມີການແຂ່ງຂັນສິລະປະວັນນະຄະດີ, ການແຂ່ງຂັນກິລາ, ຊົມການສະແດງລະຄອນຈາກກອງລະຄອນສູນກາງ, ທ່ຽວຊົມເຮືອນຊົນເຜົ່າ, ຂາຍສິນຄ້າພື້ນບ້ານ. ທ່ານຜູ້ຊົມທີ່ເຄົາລົບ, ປີນີ້ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ ໄດ້ມີການສະເຫຼີມສະຫຼອງການສ້າງຕັ້ງສາຍພົວພັນຄົບຮອບ 30 ປີ. ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີໂອກາດສຳພາດທ່ານ ແອລນູນ ມາມາໂດຟ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາແຊກໄບຊານ ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດອາແຊກໄບຊານ ທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຂົ້າຮ່ວມການສະເຫຼີມສະຫຼອງໃນຄັ້ງນີ້. As you correctly mentioned, this year in May, we celebrated the 30th anniversary of the establishment of diplomatic relationship, the relationship that was established in 1995. But if you look at the history of how our relationship has evolved in the last four or five decades, you could easily see that it has a rich history which dates back to the days of the Soviet Union. In 1970s, more than 2,000 students from Laos, they visited Azerbaijan and they studied at the ທ່ານ ແອລນູ ມາມາໂດຟ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາແຊກໄບຊານ ໄດ້ໃຫ້ສຳພາດວ່າ ອາແຊກໄບຊານມີປະຫວັດສາດອັນຍາວນານກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີມາຕັ້ງແຕ່ຍຸກສະຫະພາບໂຊວຽດ, ໂດຍສະເພາະໃນຊຸມປີ 1970 ເມື່ອນັກສຶກສາລາວຫຼາຍກວ່າ 2,000 ຄົນໄດ້ໄປສຶກສາຢູ່ໃນມະຫາວິທະຍາໄລອາແຊກໄບຊານ. ນັກສຶກສາເຫຼົ່ານັ້ນຫຼາຍຄົນໃນປັດຈຸບັນດຳລົງຕຳແໜ່ງທີ່ສຳຄັນໃນລາວ, ເຊິ່ງເນັ້ນໃຫ້ເຫັນເຖິງການປະກອບສ່ວນຂອງອາແຊກໄບຊານຕໍ່ການພັດທະນາຂອງ ສປປ ລາວ. ໃນປີ 1986 ທ່ານ ອາເດີ ອາລີເຢຟ ຜູ້ນຳແຫ່ງຊາດຂອງອາແຊກໄບຊານ ໃນເວລານັ້ນ ໄດ້ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 3 ຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ເສີມສ້າງສາຍພົວພັນທັງສອງຝ່າຍ. ການສະເຫຼີມສະຫຼອງ 30 ປີຂອງສາຍພົວພັນປີນີ້ ໄດ້ມີການແລກປ່ຽນໂທລະເລກຊົມເຊີຍລະຫວ່າງປະທານປະເທດ ແລະ ລັດຖະມົນຕີຕ່າງປະເທດຂອງທັງສອງປະເທດ. There are many commonalities between the two countries. First, both countries are landlocked countries. Laos is the only landlocked country of the region, especially as a member among the ASEAN members. Azerbaijan is also a landlocked country, so we are very well aware of the challenges that it brings. ທ່ານ ແອລນູ ມາມາໂດຟ ໄດ້ກ່າວວ່າ ທັງສອງປະເທດມີຄວາມຄ້າຍຄືກັນ, ລວມທັງການເປັນປະເທດທີ່ມີຊັບໃນດິນ, ສິນໃນນ້ຳ ແລະ ມີສາຍພົວພັນທີ່ດີກັບປະເທດເພື່ອນບ້ານ ເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ. ອາແຊກໄບຊານໄດ້ຍົກລະດັບສາຍພົວພັນກັບສອງປະເທດນັ້ນ ໃຫ້ເປັນຄູ່ຮ່ວມມືຍຸດທະສາດໃນປີນີ້, ເຊິ່ງສອດຄ່ອງກັບ ສປປ ລາວ ໃນຂົງເຂດການຮ່ວມມືທີ່ສຳຄັນລະຫວ່າງລາວ ແລະ ອາແຊກໄບຊານ, ລວມມີກະສິກຳ, ພະລັງງານທົດແທນ ແລະ ການຂຸດຄົ້ນບໍ່ແຮ່ ແລະ ອື່ນໆ, ເຊິ່ງເປັນທ່າແຮງສຳລັບການເຕີບໂຕໃນຫຼາຍຂະແໜງການ. So first of all, our presidents met last year in October in Kazan on the sidelines of BRICS, and His Excellency President Aliyev and His Excellency President Sisoulith, and they had a very candid and open conversation and exchange of ideas around how we want to develop our relationship. His Excellency President Sisoulith, he ໃນເດືອນຕຸລາ 2024 ຜ່ານມາ, ທ່ານ ອິວຮາມ ອາລີເຢຟ ປະທານປະເທດສາທາລະນະລັດອາແຊກໄບຊານ ໄດ້ພົບປະກັນກັບທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນກາຊານ ປະເທດຣັດເຊຍ ເພື່ອປຶກສາຫາລືກ່ຽວກັບການເສີມສ້າງສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດ, ໂດຍສອງຝ່າຍໄດ້ແລກປ່ຽນຄວາມຄິດເຫັນກ່ຽວກັບການສ້າງຕັ້ງກຸ່ມເຮັດວຽກຮ່ວມກັນ ເພື່ອຈະຂະຫຍາຍການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ແລະ ເນັ້ນໜັກໃສ່ການສຶກສາ. ພ້ອມກັນນັ້ນກໍໄດ້ທົບທວນຄືນຂໍ້ຕົກລົງທີ່ຜ່ານມາ ແລະ ສະແດງຄວາມປາດຖະໜາທີ່ຈະລົງນາມເພີ່ມເຕີມ ແລະ ມີແຜນການຈະພົບປະສົນທະນາກັນຕື່ມອີກທີ່ນະຄອນຫຼວງບາກູ. Well, first, there's a rich history to our people-to-people connectivity. More than 2,000 students had studied in Azerbaijan. In 2019, they set up the Azerbaijan-Laos Friendship Association. And that association visited Azerbaijan last year. And they also visited the liberated territories of Azerbaijan. They were in Shusha, ທ່ານ ແອລນູ ມາມາໂດບ ຍັງກ່າວຕື່ມອີກວ່າ ໃນຂົງເຂດການເຊື່ອມໂຍງລະຫວ່າງປະຊາຊົນຂອງສອງຊາດລາວ ແລະ ອາແຊໄບຊານ, ພວກເຮົາໃນປີ 1919 ໄດ້ຮັບການສ້າງຕັ້ງສະມາຄົມມິດຕະພາບລາວ-ອາແຊໄບຊານ ແລະ ໃນປີ 2024 ສະມາຄົມກໍໄດ້ໄປຢ້ຽມຢາມອາແຊໄບຊານ ໂດຍໄດ້ໄປຢ້ຽມຢາມທັດສະນະພື້ນທີ່ໃໝ່ໆ ແລະ ສ້າງຄວາມຊົງຈຳທີ່ດີ. ສະເພາະສອງປະເທດລ້ວນແຕ່ມີສະຖານທີ່ມໍລະດົກໂລກທີ່ຮັບຮອງໂດຍອົງການຢູເນສໂກ. ນອກຈາກນັ້ນ, ຍັງມີແຜນການແລກປ່ຽນລະຫວ່າງລັດຖະສະພາ, ການແລກປ່ຽນຂໍ້ມູນວັດທະນະທຳ ແລະ ການຮ່ວມມືໃນໂຄງການຄົ້ນຄວ້າ ແລະ ອື່ນໆ. Also, the Excellencies exchanged the ideas around establishing a joint working group in order to consider opportunities in economy, in trade and investment. ທ່ານຮອງລັດຖະມົນຕີຕ່າງປະເທດອາແຊໄບຊານ ໄດ້ກ່າວວ່າ ການເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ໄດ້ມີການພົບປະສອງຝ່າຍກັບທ່ານຮອງລັດຖະມົນຕີຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມີການສົນທະນາກ່ຽວກັບຜົນສຳເລັດໃນໄລຍະ 30 ປີຜ່ານມາ, ພ້ອມທັງໄດ້ປຶກສາຫາລື ແລະ ແລກປ່ຽນຄວາມເຫັນ ເພື່ອເສີມຂະຫຍາຍສາຍພົວພັນ, ມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດໃນຕໍ່ໜ້າ ໃຫ້ສືບຕໍ່ຂະຫຍາຍຕົວຍິ່ງຂຶ້ນ. ພ້ອມນີ້, ສອງຝ່າຍຍັງໄດ້ເຫັນດີທີ່ຈະສືບຕໍ່ການຮ່ວມມື ແລະ ສະໜັບສະໜູນຊຶ່ງກັນແລະກັນ. ລັດຖະບານອາແຊໄບຊານມີຄວາມສົນໃຈໃນການເສີມສ້າງສາຍພົວພັນກັບບັນດາປະເທດອາຊຽນ ແລະ ປະກາດທຶນການສຶກສາ 100 ທຶນ ສຳລັບນັກສຶກສາຕ່າງປະເທດ, ລວມທັງນັກສຶກສາມາຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຂະແໜງການຕ່າງໆ. ພວກເຮົາຂໍແຈ້ງການຕື່ມສຳລັບທ່ານໃດທີ່ວ່າສົນໃຈເຂົ້າຮ່ວມງານມະຫະກຳການເງິນລາວ ເຈົ້າ ເນາະ ລາວ Money Expo 2025 ເຈົ້າ ເນາະ ເຊິ່ງເພິ່ນກໍໄດ້ເປີດໄປແລ້ວໃນມື້ວານນີ້ຕອນແລງ. ເຈົ້າ ເຊິ່ງໃນງານຄັ້ງນີ້ເນາະ ເພື່ອສ້າງໂອກາດໃຫ້ແກ່ບັນດາສະຖາບັນການເງິນ, ນັກລົງທຶນ ແລະ ປະຊາຊົນໄດ້ສະແດງຄວາມຄິດໃນການພັດທະນາວຽກງານທະນາຄານໃຫ້ມີການເຊື່ອມໂຍງກັນຢ່າງກົມກຽວ, ເປັນບ່ອນພົບປະກັບບັນດາຫົວໜ່ວຍທຸລະກິດ ເພື່ອໃຫ້ຂໍ້ມູນ ແລະ ຊ່ວຍໃນການເຂົ້າຫາແຫຼ່ງທຶນ, ພ້ອມທັງຊຸກຍູ້ໃຫ້ສັງຄົມມີຄວາມຮູ້ ແລະ ເຂົ້າໃຈກ່ຽວກັບສະພາບການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດການເງິນຂອງບັນດາພາກສ່ວນກ່ຽວຂ້ອງ. ນອກຈາກນີ້ກໍຍັງເປັນເວທີແລກປ່ຽນຄວາມຄິດເຫັນໃນການແກ້ໄຂຂໍ້ຄົງຄ້າງ ເພື່ອປະຕິບັດວຽກງານຂອງບັນດາສະຖາບັນການເງິນໃນໄລຍະຜ່ານມາ ແລະ ການພັດທະນາຂະແໜງການທະນາຄານໃນຕໍ່ໜ້າ ໃຫ້ທັນກັບບັນດາປະເທດພາຍໃນພາກພື້ນ ແລະ ສາກົນ. ພາຍໃນງານທ່ານຈະໄດ້ພົບກັບບັນດາທະນາຄານທຸລະກິດ, ສະຖາບັນການເງິນຈຸລະພາກ, ທີ່ປຶກສາດ້ານທຸລະກິດ ແລະ ການລົງທຶນ, ສິນຄ້າ, ບໍລິການທີ່ກ່ຽວຂ້ອງ, ພົບກັບນັກຊ່ຽວຊານດ້ານການເງິນສະເພາະດ້ານ ມາໂຮມກັນຢູ່ບ່ອນດຽວ, ພ້ອມນຳສະເໜີຜະລິດຕະພັນ ແລະ ການບໍລິການແບບຄົບວົງຈອນ ເພື່ອໃຫ້ທ່ານໄດ້ເຂົ້າເຖິງການບໍລິການ ແລະ ຂໍ້ມູນຂ່າວສານການເງິນແບບໃໝ່, ເພີ່ມທາງເລືອກໃນການວາງແຜນການເງິນຂອງທ່ານ, ພັດທະນາຄວາມຮູ້ດ້ານການເງິນເພື່ອອະນາຄົດທີ່ດີຂຶ້ນ. ໃນງານຄັ້ງນີ້ ນອກຈາກມີຂອງແຈກຂອງແຖມ, ບໍ່ວ່າຈະເປັນເສື້ອຍືດ, ສາຍຫ້ອຍຄໍ, ປຶ້ມບັນທຶກ, ບິກ, ພວງກະແຈ ແລະ ກະມີກິບວອເຊີຈາກງານ, ທ່ານກໍຍັງສາມາດໄປຮ່ວມຕິດຕາມຫຼາຍໆກິດຈະກຳນັ້ນໄດ້ເນາະ ລະຫວ່າງວັນທີ 15 ຫາວັນທີ 20 ທັນວາ 2025 ທີ່ສູນວາງສະແດງສິນຄ້າລາວໄອເຕັກ. ກໍເປັນງານດີໆສຳລັບສະຖາບັນການເງິນ ສຳລັບຜູ້ທີ່ກຳລັງຊອກຫາຊ່ອງທາງໃນການລົງທຶນ. ເຈົ້າ. ທ່ານຜູ້ຊົມໄປຕິດຕາມທາງທ້ອງຖິ່ນ ໄດ້ມີກອງປະຊຸມແລກປ່ຽນ ແລະ ການຮ່ວມມືວຽກງານຂ້າມຊາຍແດນລະຫວ່າງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ແລະ ເມືອງຫຼ້າສາທາລະນະລັດປະຊາຊົນຈີນ. ພິທີທັງສອງຝ່າຍໄດ້ສະເໜີແລກປ່ຽນວຽກງານແຮງງານຂ້າມຊາຍແດນລະຫວ່າງພະແນກແຮງງານສະຫວັດດີການສັງຄົມແຂວງຜົ້ງສາລີແຫ່ງ ສປປ ລາວ ກັບເມືອງຫຼ້າແຫ່ງ ສປ ຈີນ ເປັນຕົ້ນແມ່ນ ລາວ-ຈີນ ເປັນປະເທດທີ່ມີພູມສັນຖານຕິດຈອດກັນ, ເປັນບ້ານໃກ້ເຮືອນຄຽງທີ່ດີ, ຍຶດໝັ້ນສັງຄົມນິຍົມຄືດຽວກັນ ແລະ ເຄີຍມີມູນເຊື້ອມິດຕະພາບອັນດີງາມມາແຕ່ບູຮານນະການ ມາໃນປະຫວັດສາດຍຸກໃໝ່. ສາຍພົວພັນລະຫວ່າງສອງພັກສອງລັດຂອງພວກເຮົາໄດ້ຮັບການຍົກລະດັບຂຶ້ນຢ່າງຕໍ່ເນື່ອງ, ມີການພົວພັນຮ່ວມມືຮັດແໜ້ນຂຶ້ນ ແລະ ນັບມື້ນັບເດີນເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງທີ່ເປັນຮູບປະທຳກວ່າເກົ່າ. ໂດຍສະເພາະໃນຊຸມປີຜ່ານມາ, ເມືອງຫຼ້າໄດ້ໃຫ້ການອຸ້ມຊູຊ່ວຍເຫຼືອຫຼາຍຮູບແບບ ແລະ ຫຼາຍດ້ານໃຫ້ແກ່ແຂວງຜົ້ງສາລີ ໃນນັ້ນເດັ່ນກວ່າໝູ່ແມ່ນຂົງເຂດກະສິກຳ, ສຶກສາ, ສາທາ ແລະ ຂົງເຂດອື່ນໆ. ສະນັ້ນໄດ້ເຮັດໃຫ້ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີນັບມື້ໄດ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ທັງເປັນການປະກອບສ່ວນໂດຍກົງໃນການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີໃຫ້ມີບາດກ້າວຂະຫຍາຍຕົວຂຶ້ນ, ໂດຍສະເພາະເອົາແຮງງານຂອງແຂວງເຂົ້າໄປເຮັດວຽກຢູ່ເມືອງລາ ສປ ຈີນ ໃຫ້ນັບມື້ນັບຫຼາຍຂຶ້ນ. ຈາກນັ້ນຜູ້ເຂົ້າຮ່ວມແລກປ່ຽນບົດຮຽນວຽກງານແຮງງານຂ້າມຊາຍແດນ. ຈາກນັ້ນກໍໄດ້ເຊັນບົດບັນທຶກສັນຍາຮ່ວມມືແຮງງານຂ້າມຊາຍແດນສອງເມືອງ. ຕາງໜ້າຝ່າຍ ສປປ ລາວ ຂຶ້ນເຊັນໂດຍແມ່ນ ຫ້ອງການແຮງງານ ແລະ ສະຫວັດດີການສັງຄົມ ເມືອງຍອດອູ ແລະ ເມືອງບຸນໃຕ້. ຝ່າຍ ສປ ຈີນ ຂຶ້ນເຊັນໂດຍແມ່ນທ່ານ ໄຕ ຍຸນຊວງ ເລຂາພັກ, ຫົວໜ້າຫ້ອງການຊັບພະຍາກອນມະນຸດ ແລະ ປະກັນສັງຄົມເມືອງລາ ສປ ຈີນ ໂດຍຊົງໜ້າຈາກຜູ້ເຂົ້າຮ່ວມເປັນສັກຂີພິຍານ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.